ພະລັງງານໄຟຟ້າແມ່ນປັດໄຈພື້ນຖານຂອງການສ້າງສາພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການໄຟຟ້າລາວເພື່ອການພັດທະນາ. ຮັບໜ້າທີ່ດຳເນີນລາຍການໂດຍຂ້າພະເຈົ້າ ເຈນຈິລາ ທຸນຊະນະ. ລາຍການໄຟຟ້າລາວເພື່ອການພັດທະນາ ແມ່ນລາຍການທີ່ຈະນຳສະເໜີກ່ຽວກັບການເຄື່ອນໄຫວວຽກງານຕ່າງໆຂອງລັດວິສາຫະກິດໄຟຟ້າລາວ ແລະ ນອກຈາກນັ້ນຍັງມີສາລະດີໆກ່ຽວກັບການນຳໃຊ້ໄຟຟ້າມານຳສະເໜີໃຫ້ແກ່ທ່ານຜູ້ຊົມ. ແລະ ໄລຍະນີ້ເຮົາມາເລີ່ມກັນທີ່ຂ່າວທຳອິດ. ທ່ານຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ລົງຊີ້ນຳວຽກງານທີ່ສາຂາໄຟຟ້າແຂວງຊຽງຂວາງ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ວັນທີ 1 ທັນວາ 2016 ທີ່ຜ່ານມາ, ທ່ານ ດວງສີ ພາລະຍົກ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ລົງຢ້ຽມຢາມ, ຊີ້ນຳວຽກງານ ແລະ ໂອ້ລົມພະນັກງານກຳມະກອນ ຢູ່ທີ່ສາຂາລັດວິສາຫະກິດໄຟຟ້າລາວແຂວງຊຽງຂວາງ, ໂດຍມີຄະນະສາຂາ, ພະແນກຄຸ້ມຄອງລະບົບສົ່ງ ແລະ ພະນັກງານກຳມະກອນພາຍໃນສາຂາ ເຂົ້າຮ່ວມ 75 ສະຫາຍ. ໃນພິທີ ທ່ານ ສຸມຸນທາ ບຸນເຫຼື້ອມ ຫົວໜ້າລັດວິສາຫະກິດໄຟຟ້າລາວແຂວງຊຽງຂວາງ ແລະ ທ່ານ ສິງ ຈິດປະເສີດ ຫົວໜ້າພະແນກຄຸ້ມຄອງລະບົບສົ່ງ ໄດ້ຜັດປ່ຽນກັນຂຶ້ນລາຍງານການຈັດຕັ້ງປະຕິບັດວຽກງານຮອບດ້ານຂອງຕົນ ເພື່ອໃຫ້ປະທານ ແລະ ຜູ້ເຂົ້າຮ່ວມໄດ້ຮັບຊາບ. ຫຼັງຈາກນັ້ນ, ທ່ານຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ກໍໄດ້ໂອ້ລົມໃຫ້ຄຳໂອວາດ, ຊີ້ທິດເຍືອງທາງ ກ່ຽວກັບຂອດການຈັດຕັ້ງປະຕິບັດວຽກງານ ທັງການຄຸ້ມຄອງບໍລິຫານ, ບໍລິການ, ການຈຳໜ່າຍ ແລະ ການຂະຫຍາຍຕາຂ່າຍໄຟຟ້າລົງສູ່ຊົນນະບົດ, ເຂດຫ່າງໄກສອກຫຼີກ ເພື່ອຊ່ວຍຍົກລະດັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນພາຍໃນແຂວງ, ກໍຄືການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງໃຫ້ດີຂຶ້ນໄປເລື້ອຍໆ. ແລະ ນີ້ກໍແມ່ນການລົງຊີ້ນຳວຽກງານຂອງທ່ານຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ທີ່ສາຂາໄຟຟ້າແຂວງຊຽງຂວາງ. ແລະ ເຮົາມາຕໍ່ກັນທີ່ຂ່າວທີສອງ. ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ລົງເຜີຍແຜ່ລະບຽບການຊົມໃຊ້ໄຟຟ້າໃຫ້ຖືກຕ້ອງ, ປອດໄພ ແລະ ປະຢັດ ໃຫ້ແກ່ບັນດາພະນັກງານຫ້ອງການຕ່າງໆ ຢູ່ພາຍໃນເມືອງພູຄູນ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ໃນວັນທີ 29 ພະຈິກ 2016 ທີ່ຜ່ານມາ, ຢູ່ທີ່ສະໂມສອນຂອງເມືອງພູຄູນ, ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ສືບຕໍ່ລົງເຜີຍແຜ່ລະບຽບການຊົມໃຊ້ໄຟຟ້າໃຫ້ຖືກຕ້ອງ, ປະຢັດ ແລະ ປອດໄພ ໃຫ້ແກ່ບັນດາພະນັກງານຫ້ອງການຕ່າງໆ ຢູ່ພາຍໃນເມືອງພູຄູນ, ໂດຍການເປັນປະທານຂອງທ່ານ ວຽງທອງ ຫັດສະຈັນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງພູຄູນ, ທ່ານ ໄຕແກ້ວ ປັນຍາ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ, ມີບັນດາຫົວໜ້າຫ້ອງການ, ຫົວໜ້າສູນບໍລິການໄຟຟ້າປະຈຳເມືອງ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ 50 ກວ່າຄົນ. ຈຸດປະສົງໃນການລົງເຜີຍແຜ່ໃນຄັ້ງນີ້ ກໍເພື່ອໃຫ້ບັນດາພະນັກງານລັດຖະກອນດັ່ງກ່າວໄດ້ຮັບຮູ້ເຖິງຄຸນປະໂຫຍດ ແລະ ໂທດ, ວິທີການນຳໃຊ້ອຸປະກອນໄຟຟ້າໃຫ້ຖືກວິທີ, ຕະຫຼອດຮອດຂໍ້ກຳນົດກົດລະບຽບຂອງໄຟຟ້າລາວ ໄດ້ວາງອອກໃນແຕ່ລະໄລຍະ, ເພື່ອໃຫ້ບັນດາພະນັກງານທີ່ເຂົ້າຮ່ວມການເຜີຍແຜ່ວຽກງານດັ່ງກ່າວ ໄດ້ນຳເອົາຈິດໃຈເນື້ອໃນຂອງບົດຮຽນໄປເຜີຍແຜ່, ກ່າວຕັກເຕືອນພໍ່ແມ່ປະຊາຊົນ ຜູ້ທີ່ບໍ່ຮູ້ເທົ່າເຖິງການ ໃນການຊົມໃຊ້ໄຟຟ້າໃຫ້ຖືກຕ້ອງ, ປະຢັດ ແລະ ປອດໄພ. ຈາກນັ້ນທາງທີມງານພະແນກປະຊາສຳພັນໜີ້ສິນ ໄຟຟ້າລາວ ສາຂາແຂວງຫຼວງພະບາງ ກໍໄດ້ຂຶ້ນເຜີຍແຜ່ບົດຮຽນດັ່ງກ່າວ, ພ້ອມທັງມີການຖາມຕອບຂໍ້ຂ້ອງໃຈກ່ຽວກັບໄຟຟ້າຢ່າງກະຈ່າງແຈ້ງ. ສຳລັບການລົງເຜີຍແຜ່ລະບຽບການໃນຄັ້ງນີ້ ແມ່ນເຮັດໃຫ້ພະນັກງານລັດຖະກອນຕ່າງໆ ໄດ້ຮັບຮູ້ ແລະ ເຂົ້າໃຈເຖິງການຊົມໃຊ້ໄຟຟ້າຫຼາຍຂຶ້ນ. ແລະ ເຮົາມາຕໍ່ກັນທີ່ຂ່າວທີສາມ, ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ຈັດຕັ້ງກອງປະຊຸມຄະນະສະເພາະກິດກວດກາບັນຫາໜີ້ສິນ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ໃນຕອນບ່າຍວັນທີ 6 ທັນວາ 2016 ທີ່ຜ່ານມາ, ຢູ່ທີ່ຫ້ອງປະຊຸມຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ໄດ້ຈັດກອງປະຊຸມຄະນະສະເພາະກິດກວດກາບັນຫາໜີ້ສິນຂຶ້ນ ໂດຍການເປັນປະທານຂອງທ່ານ ຫຸມພັນ ປໍເມກມະໂນລົມ ວ່າການຫົວໜ້າພະແນກພະລັງງານບໍ່ແຮ່ ແຂວງຫຼວງພະບາງ ແລະ ທ່ານ ຟອງປະສິດ ເພັດສີສຸກ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ, ມີບັນດາຫົວໜ້າຫ້ອງການ ແລະ ບັນດາຫົວໜ້າພະແນກການທີ່ກ່ຽວຂ້ອງ ຂອງໄຟຟ້າລາວ ສາຂາແຂວງຫຼວງພະບາງເຂົ້າຮ່ວມ. ຈຸດປະສົງກໍເພື່ອສະຫຼຸບຕີລາຄາຜົນໄດ້ຮັບໃນການເຄື່ອນໄຫວວຽກງານ 1 ປີຜ່ານມາ, ຄົ້ນຄວ້າປຶກສາຫາລືບາງພະແນກການທີ່ຍັງບໍ່ທັນຊຳລະຄ່າກະແສໄຟຟ້າ, ເປັນຕົ້ນບັນດາເມືອງຕ່າງໆ ທີ່ຍັງບໍ່ຊຳລະໜີ້ສິນຂອງຕົນ ແລະ ໜີ້ຂອງພາກສ່ວນເກີນງົບປະມານກະຊວງ. ໃນປັດຈຸບັນທົ່ວແຂວງຫຼວງພະບາງ ມີໜີ້ຄ່າໄຟຟ້າທັງໝົດ 10 ຕື້ກວ່າກີບ, ໃນນັ້ນໜີ້ພາກລັດມີ 8 ຕື້ກວ່າກີບ, ກວມເອົາ 87 ສ່ວນຮ້ອຍຂອງໜີ້ທັງໝົດ. ຕໍ່ກັບບັນຫາໜີ້ສິນດັ່ງກ່າວ ເຫັນວ່າມີການເພີ່ມຂຶ້ນ, ສະນັ້ນຈຶ່ງຈັດກອງປະຊຸມດັ່ງກ່າວນີ້ ເພື່ອເປັນການຊອກວິທີທາງໃນການແກ້ໄຂບັນຫາໜີ້ສິນດັ່ງກ່າວໃຫ້ມີຄວາມຫຼຸດໜ້ອຍຖອຍລົງເທື່ອລະກ້າວ. ທີ່ຜ່ານມານັ້ນກໍແມ່ນກອງປະຊຸມຄະນະສະເພາະກິດກວດກາບັນຫາໜີ້ສິນ ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງໄດ້ຈັດຂຶ້ນ. ແລະ ເຮົາມາຕໍ່ກັນທີ່ຂ່າວທີສີ່ ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ຈັດຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນຊາດຄົບຮອບ 41 ປີ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 41 ປີ ໄດ້ໝູນວຽນມາຮອດອີກວາລະໜຶ່ງ, ໂດຍທົ່ວພັກທົ່ວພະນັກງານກຳມະກອນ ພາຍໃນສາຂາໄຟຟ້າແຂວງຫຼວງນ້ຳທາ ໄດ້ພ້ອມພາກັນສ້າງຂະບວນການ ເພື່ອຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງຢ່າງເປັນຂະບວນຟົດຟື້ນ ແລະ ມີຄວາມໝາຍຄວາມສຳຄັນ, ໂດຍໄດ້ເລີ່ມແຕ່ວັນທີ 28 ພະຈິກ ຫາວັນທີ 5 ທັນວາ 2016 ເຊິ່ງມີຫຼາກຫຼາຍກິດຈະກຳເຊັ່ນ ການແຂ່ງຂັນກິລາເປຕັງ, ການແຂ່ງຂັນກິລາບານເຕະກັບພາຍໃນ ແລະ ພາຍນອກຢ່າງຟົດຟື້ນ, ສ້າງຂະບວນການອອກແຮງງານລວມໃນຂອບເຂດຫ້ອງການສາຂາ, ສູນບໍລິການຕ່າງໆ, ເຂົ້າຮ່ວມແຂ່ງຂັນກິລາຂີ່ລົດຖີບທີ່ທາງແຂວງຫຼວງນ້ຳທາຈັດຂຶ້ນ, ການເຜີຍແຜ່ເອກະສານປາຖະກະຖາ ມູນເຊື້ອວັນສະຖາປະນາ ສປປ ລາວ ຄົບຮອບ 41 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 96 ປີ, ໂດຍພິທີການແຂ່ງຂັນ ແລະ ກິດຈະກຳຕ່າງໆ ແມ່ນດຳເນີນໄປຢ່າງເປັນຂະບວນຟົດຟື້ນ. ແລະ ທີ່ຜ່ານມານັ້ນກໍແມ່ນກິດຈະກຳດີໆ ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ຈັດຂຶ້ນເພື່ອສະເຫຼີມສະຫຼອງວັນຊາດຄົບຮອບ 41 ປີ. ແລະ ເຮົາມາປິດທ້າຍກັນກັບ ລັດວິສາຫະກິດໄຟຟ້າລາວ ສາຂາແຂວງສະຫວັນນະເຂດ ລົງສ້ອມແປງປ່ຽນຖ່າຍໝໍ້ແປງຂະໜາດ 200 ກາເວອາ ເປັນຂະໜາດ 250 ກາເວອາ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ເພື່ອຮັບປະກັນການສະໜອງພະລັງງານໄຟຟ້າໃຫ້ປະຊາຊົນໃຫ້ພຽງພໍ ແລະ ໝັ້ນຄົງ, ໃນວັນທີ 6 ທັນວາ 2016 ທີ່ຜ່ານມາ, ພະແນກຄຸ້ມຄອງຕາຂ່າຍ ລັດວິສາຫະກິດໄຟຟ້າລາວ ສາຂາແຂວງສະຫວັນນະເຂດ ພ້ອມດ້ວຍພະນັກງານກຳມະກອນ ໄດ້ພ້ອມກັນລົງສ້ອມແປງ ແລະ ປ່ຽນຖ່າຍໝໍ້ແປງ ຈາກຂະໜາດ 200 ກາເວອາ ມາເປັນຂະໜາດ 250 ກາເວອາ ຢູ່ເຂດບ້ານສອນໄຊ ທີ່ຂຶ້ນກັບເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ, ໂດຍການຊີ້ນຳວຽກງານຂອງທ່ານ ແກ້ວບຸນທະວີ ພູມສະຫວັນ ຫົວໜ້າພະແນກຄຸ້ມຄອງຕາຂ່າຍ. ຈຸດປະສົງກໍເພື່ອເປັນການປັບປຸງລະບົບຕາຂ່າຍ, ຮັບປະກັນການແກ້ໄຂໄຟຕົກໄຟມອດ, ຕອບສະໜອງພະລັງງານໄຟຟ້າໃຫ້ຜູ້ຊົມໃຊ້ໄດ້ຢ່າງເປັນປົກກະຕິ ແລະ ມີປະສິດທິພາບ. ສຳລັບການລົງສ້ອມແປງປ່ຽນຖ່າຍໝໍ້ແປງຂອງລັດວິສາຫະກິດໄຟຟ້າລາວ ສາຂາແຂວງສະຫວັນນະເຂດໃນຄັ້ງນີ້ ແມ່ນເພື່ອຕອບສະໜອງການຊົມໃຊ້ໄຟຟ້າໃຫ້ພຽງພໍ. ເອົາເປັນວ່າຕອນນີ້ໃຫ້ທ່ານຜູ້ຊົມໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ. ສູນບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ? ລ້ານປາຍ? ມັນບໍ່ຖືກຕ້ອງຫວາເອື້ອຍ? ເຂົາໃຊ້ຫຍັງເດວະ? ຄ່າໄຟຄືມາແພງແທ້? ແຕ່ງກິນ. ລູກຫຼານຫຼິ້ນເກມ. ຊັກເຄື່ອງ. ລີດເຄື່ອງ. ເບິ່ງໂທລະທັດ. ຕາກແອປະມານ 20 ອົງສາ. ເອົາໜາວໄປໃສເອື້ອຍ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ, ປິດ, ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາໄລຍະນີ້ກັບການນຳສະເໜີສະກຸບຂ່າວ, ເຊິ່ງສະກຸບຂ່າວໃນອາທິດນີ້ຂໍນຳສະເໜີ ຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາປະຈຳປີ 2016 ແລະ ແຜນການໃນຕໍ່ໜ້າຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ເປັນອີກໜຶ່ງສາຂາທີ່ຂຶ້ນກັບລັດວິສາຫະກິດໄຟຟ້າລາວໂດຍກົງ, ເຊິ່ງມີພາລະບົດບາດ ແລະ ໜ້າທີ່ໃນການສະໜອງ ແລະ ຈຳໜ່າຍກະແສໄຟຟ້າໃຫ້ກັບສັງຄົມ. ເວົ້າລວມ, ເວົ້າສະເພາະກໍຄືແຂວງຫຼວງພະບາງ. ເຊິ່ງໃນໄລຍະທີ່ຜ່ານມາ, ທາງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ກໍໄດ້ເອົາໃຈໃສ່ປັບປຸງໃນຂອດການບໍລິການຕ່າງໆ ເພື່ອສະໜອງພະລັງງານໄຟຟ້າໃຫ້ເປັນປົກກະຕິ ແລະ ຮັບປະກັນໃນເລື່ອງໄຟຕົກໄຟມອດ, ລວມໄປເຖິງການຂະຫຍາຍຕາຂ່າຍໄຟຟ້າລົງສູ່ຊົນນະບົດ, ເຂດຫ່າງໄກສອກຫຼີກ ເປັນຕົ້ນ. ໃນໄລຍະທີ່ຜ່ານມາກໍຖືວ່າໄຟຟ້າລາວສາຂາແຂວງຫຼວງພະບາງນີ້ ແມ່ນປະຕິບັດວຽກງານໄດ້ດີ ແລະ ການບໍລິການກໍວ່ອງໄວທ່ວງທັນກັບສະພາບການ, ເຮັດໃຫ້ເປັນທີ່ໜ້າເພິ່ງພໍໃຈຕໍ່ສັງຄົມ ກໍຄືພໍ່ແມ່ປະຊາຊົນຊາວແຂວງຫຼວງພະບາງ ແລະ ອີກໜຶ່ງໜ້າວຽກທີ່ທາງສາຂາແຂວງຫຼວງພະບາງໄດ້ເອົາໃຈໃສ່ ແລະ ສາມາດປະຕິບັດໄດ້ດີຕະຫຼອດມາ, ນັ້ນກໍຄືເລື່ອງຂອງພະລັງງານຕົກເຮ່ຍ ທີ່ສາມາດຮັກສາຕາມເກນມາດຕະຖານ ກໍຄືຕົວເລກດຽວ, ຕົງຕາມເປົ້າໝາຍທີ່ຄະນະພັກ, ຄະນະນຳຂອງລັດວິສາຫະກິດໄຟຟ້າລາວວາງອອກ. ເຊິ່ງຄະນະສາຂາກໍໄດ້ມີຂໍ້ກຳນົດ ແລະ ເປົ້າໝາຍຊັດເຈນ ເພື່ອກຳນົດໃຫ້ທຸກສູນບໍລິການທັງ 12 ຕົວເມືອງ ໄດ້ນຳໄປຈັດຕັ້ງປະຕິບັດໃຫ້ເປັນປົກກະຕິ ແລະ ນີ້ກໍແມ່ນແຜນການປະຕິບັດວຽກງານທີ່ສາຂາແຂວງຫຼວງພະບາງໄດ້ປະຕິບັດ ແລະ ສູ້ຊົນໃນໄລຍະຜ່ານມາ. ສ່ວນລາຍລະອຽດໃນການຈັດຕັ້ງປະຕິບັດ ແລະ ແຜນໃນຕໍ່ໜ້າຈະມີຄືແນວໃດນັ້ນ, ທາງລາຍການຂອງພວກເຮົາມີບົດສຳພາດຂອງທ່ານຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ເອົາເປັນວ່າພວກເຮົາໄປຕິດຕາມຮັບຊົມພ້ອມກັນ. ຂ້າພະເຈົ້າຊື່ວ່າ ຟອງປະສິດ ເພັດສີສຸກ, ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ, ຂໍນຳສະເໜີການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງເລີ່ມແຕ່ປີ 2016 ມາເຖິງປັດຈຸບັນນີ້. ໂດຍລວມແລ້ວ ສາຂາຫຼວງພະບາງພວກເຮົາກໍເປັນສາຂາໜຶ່ງທີ່ຂຶ້ນກັບໄຟຟ້າລາວໂດຍກົງ, ເຊິ່ງມີພະນັກງານທັງໝົດກໍຢູ່ປະມານ 200 ກວ່າສະຫາຍ. ມາຮອດປັດຈຸບັນນີ້ ພວກເຮົາກໍປະຕິບັດໜ້າທີ່ຈຳໜ່າຍກະແສໄຟຟ້າໃຫ້ສັງຄົມ, ໂດຍເລັງໃສ່ການຊື້ກະແສໄຟຟ້າຈາກໄຟຟ້າລາວ, ກໍຄືຈາກລະບົບສົ່ງ ເພື່ອມາຈຳໜ່າຍໃຫ້ແຂວງຫຼວງພະບາງພວກເຮົາ. ເຊິ່ງມາຮອດປັດຈຸບັນນີ້ ພວກເຮົາກໍໄດ້ປະຕິບັດວຽກງານການສະໜອງກະແສໄຟຟ້ານີ້ ຕາມສີ່ຫ້າໜ້າວຽກຂອງຝ່າຍຈຳໜ່າຍພວກເຮົາໄດ້ກຳນົດກັນອອກໄປເນາະ. ເຊິ່ງອັນທີໜຶ່ງຫັ້ນ ພວກເຮົາກໍໄດ້ເອົາໃຈໃສ່ໃນການບໍລິການສະໜອງກະແສໄຟຟ້າໃຫ້ສັງຄົມນີ້. ເຊິ່ງໃນໄລຍະຜ່ານມາ ພວກເຮົາກໍຖືວ່າເປັນບັນຫາສຳຄັນ, ໂດຍສະເພາະແມ່ນການປັບປຸງສົ່ງກະແສໄຟຟ້ານີ້ໃຫ້ມັນເປັນປົກກະຕິ, ຮັບປະກັນເລື່ອງໄຟຕົກໄຟມອດນີ້ ຖືວ່າພວກເຮົາຖືເປັນບັນຫາສຳຄັນເນາະ. ອັນນີ້ກໍຖືວ່າໄລຍະຜ່ານມານີ້ ພວກເຮົາເຮັດໃຫ້ການສະໜອງກະແສໄຟຟ້າໃຫ້ສັງຄົມນີ້ຖືວ່າໄດ້ດີເປັນປົກກະຕິເນາະ. ອັນນີ້ ອີກອັນໜຶ່ງ ພວກເຮົາກໍເວົ້າເລື່ອງການບໍລິການສັງຄົມນີ້ ກໍຖືວ່າໄດ້ເຮັດໃຫ້ມີຄວາມວ່ອງໄວຂຶ້ນເນາະ, ເຊິ່ງເປັນຕົ້ນແມ່ນການບໍລິການໝໍ້ນັບໄຟ, ການບໍລິການການຕິດຕັ້ງ ຖືວ່າພວກເຮົາກໍເຮັດໄດ້ດີໃນໄລຍະຜ່ານມາ. ອັນນີ້ກໍຖືວ່າໄດ້ເຮັດໃຫ້ຫາງສຽງຂອງສັງຄົມນີ້ກໍນັບມື້ນັບຫຼຸດນ້ອຍຖອຍລົງ, ກໍຖືວ່າບໍ່ມີບັນຫາຫຍັງເກີດຂຶ້ນຕໍ່ກັບໄຟຟ້າສາຂາຫຼວງພະບາງພວກເຮົາເນາະ. ບັນຫາທີສອງທີ່ພວກເຮົາໄດ້ເອົາໃຈໃສ່ຫັ້ນເນາະ, ກໍຖືວ່າພວກເຮົາກໍໄດ້ເລັ່ງໃສ່ການປັບປຸງລະບົບຄຸ້ມຄອງການພະລັງງານຕົກເຮ່ຍນີ້ເນາະ, ຖືວ່າພວກເຮົາກໍເລັ່ງໃສ່ຕາມແຜນການສູ້ຊົນຂອງສາຂາພວກເຮົາໄດ້ກຳນົດກັນໄວ້. ໝາຍຄວາມວ່າພວກເຮົາກໍພະຍາຍາມເຮັດໃຫ້ຕົວເລກການຈຳໜ່າຍພະລັງງານຕົກເຮ່ຍນີ້ຢູ່ໃນຕົວເລກດຽວເນາະ ຈະບໍ່ໃຫ້ເກີນ 8 ເປີເຊັນເນາະ. ອັນນີ້ແມ່ນທິດສູ້ຊົນຂອງສາຂາພວກເຮົາກໍໄດ້ ເຊິ່ງມາຮອດປັດຈຸບັນນີ້ພວກເຮົາກໍຍັງຢູ່ປະມານ 7.56 ເປີເຊັນເນາະ ຍັງບໍ່ຮອດ 8 ເນາະ. ອັນນີ້ກໍຖືວ່າເປັນອັນໜຶ່ງທີ່ພວກເຮົາໄດ້ສູ້ຊົນເນາະ ມອບໃຫ້ແຕ່ລະພາກສ່ວນ ແຕ່ລະສູນບໍລິການນຳໄປຈັດຕັ້ງປະຕິບັດ ໂດຍແຕ່ລະສູນບໍລິການແຕ່ລະເມືອງຫັ້ນເນາະ ໃນ 12 ຕົວເມືອງຫັ້ນ ພວກເຮົາກໍຖືວ່າໄດ້ກຳນົດຕົວເລກໃຫ້ກັນຄັກແນ່ເນາະ ແຕ່ລະເດືອນໄດ້ມາສະຫຼຸບລາຍງານໃຫ້ກັນເຫັນວ່າສູນໃດເຮັດໄດ້ ສູນໃດເຮັດບໍ່ທັນໄດ້. ອັນນີ້ຖືວ່າພວກເຮົາກໍໄດ້ກຳນົດກັນແນວນັ້ນເນາະ ກ່ຽວກັບເລື່ອງການຄຸ້ມຄອງພະລັງງານຕົກເຮ່ຍ. ຈາກນັ້ນເວົ້າເລື່ອງການປັບປຸງບຳລຸງຮັກສາລະບົບຕາຂ່າຍ ຍຶດຖືເປັນບັນຫາສຳຄັນໃນການປັບປຸງລະບົບຕາຂ່າຍຂອງພວກເຮົານີ້ໃຫ້ມັນປົກກະຕິ ເປັນຕົ້ນແມ່ນໄດ້ເສີມໝໍ້ແປງເຂົ້າໃນຈຸດທີ່ມັນແອອັດ ເຫັນວ່າໄຟບໍ່ພຽງພໍ ພວກເຮົາກໍໄດ້ເສີມເຂົ້າ. ຈາກນັ້ນກໍໄດ້ສ້ອມແປງປັບປຸງຕາຂ່າຍແຮງຕ່ຳ ທີ່ເຫັນວ່າສາຍມັນນ້ອຍ ສາຍເປື່ອຍ ຖືວ່າພວກເຮົາກໍໄດ້ມີການປັບປຸງ ປ່ຽນຖ່າຍເນາະ ຖືວ່າມາຮອດປັດຈຸບັນນີ້ພວກເຮົາກໍປ່ຽນໄປຫຼາຍຈຸດເນາະ ເຮັດໃຫ້ການສະໜອງໄຟຟ້າຂອງພວກເຮົາ ແລະ ກະການຄຸ້ມຄອງເລື່ອງບັນຫາພະລັງງານຕົກເຮ່ຍນີ້ກໍຖືວ່າໄດ້ດີ ຄືທີ່ພວກເຮົາເຫັນໃນຕົວເລກທີ່ຂ້າພະເຈົ້າໄດ້ລາຍງານໄປຫວ່າງກີ້ຫັ້ນ. ອັນເດັ່ນອີກອັນໜຶ່ງ ພວກເຮົາໄດ້ເອົາໃຈໃສ່ໃນການຄຸ້ມຄອງພະລັງງານຕົກເຮ່ຍນີ້ ແມ່ນການປ່ຽນໝໍ້ນັບໄຟເກົ່າແກ່ເນາະ ເຊິ່ງໃນໄລຍະຜ່ານມານີ້ ໝໍ້ນັບໄຟເກົ່າແກ່ຂອງພວກເຮົານີ້ກໍມີຫຼາຍ ແຕ່ມາຮອດປັດຈຸບັນນີ້ຖືວ່າເກືອບວ່າໝົດເນາະ ພວກເຮົາໄດ້ປ່ຽນອອກໝົດລະ ມາຮອດປັດຈຸບັນນີ້ ຖືວ່າ ເຊິ່ງໃນແຜນປີ 2016 ນີ້ ພວກເຮົາຈະປ່ຽນໃຫ້ມັນໄດ້ 3,000 ກວ່າໜ່ວຍເນາະ ຖືວ່າມາຮອດປັດຈຸບັນນີ້ປ່ຽນສຳເລັດໄປແລ້ວເນາະ ໄດ້ແບ່ງໃຫ້ແຕ່ລະສູນເອົາໄປປ່ຽນຖ່າຍໝົດເນາະ. ຈາກນັ້ນກໍກວດກາເບິ່ງໝໍ້ນັບໄຟແກ້ວມົວ ໝໍ້ນັບໄຟໃນອອກນອກ ພວກເຮົາກໍໄດ້ເຮັດເປັນປົກກະຕິ. ໂຕນີ້ຖືວ່າແຕ່ລະເດືອນພວກເຮົາກໍມີແຜນການກຳນົດໃຫ້ອ້າຍນ້ອງໄປຈັດຕັ້ງປະຕິບັດ. ອັນນັ້ນແມ່ນວຽກງານຄຸ້ມຄອງພະລັງງານຕົກເຮ່ຍ. ສ່ວນເວົ້າເລື່ອງຕັດ ເລື່ອງຕົ້ນໄມ້ເນາະ ຢູ່ນຳແລວສາຍຕາຂ່າຍ 22 ພວກເຮົານີ້ ຜ່ານມາພວກເຮົາກໍໄດ້ເອົາໃຈໃສ່ໃນການກວດກາຕິດຕາມເປັນປົກກະຕິເນາະ. ອັນນີ້ກໍຖືວ່າ ພວກເຮົາກໍຮູ້ແລ້ວວ່າຢູ່ທາງເຂດສາຂາຫຼວງພະບາງນີ້ ສ່ວນຫຼາຍແລ້ວແມ່ນວ່າເປັນເຂດພູດອຍເນາະ ເຂດນອກຫັ້ນຖືວ່າຈຳເປັນຈະຕ້ອງໄດ້ມີການຕັດເນາະ ປີໜຶ່ງບໍ່ຫຼຸດສອງຄັ້ງເນາະ ພວກເຮົາໄດ້ຕັດຕົ້ນໄມ້ເພື່ອຮັບປະກັນເວົ້າເລື່ອງການສະໜອງໄຟຟ້າໃຫ້ເຂດຫ່າງໄກສອກຫຼີກຫັ້ນນີ້ ຖືວ່າໃຫ້ຮັບປະກັນເນາະ ບໍ່ໃຫ້ມີບັນຫາຫຍັງກ່ຽວກັບເລື່ອງຕົ້ນໄມ້ເນາະ ທີ່ຖືກສາຍໄຟຟ້າພວກເຮົາ. ອັນນັ້ນແມ່ນຂໍເວົ້າລວມໆແນວນັ້ນເນາະ ກ່ຽວກັບເລື່ອງການຄຸ້ມຄອງພະລັງງານຕົກເຮ່ຍ. ສ່ວນເວົ້າເລື່ອງອັນທີສາມນີ້ ກ່ຽວກັບເລື່ອງການຄຸ້ມຄອງການຈົດໄຟເກັບເງິນ ແລະ ໜີ້ສິນນີ້ ຖືວ່າພວກເຮົາກໍຖືເປັນບັນຫາສຳຄັນຂອງຝ່າຍຈຳໜ່າຍພວກເຮົາ ເຊິ່ງພວກເຮົາໄດ້ກຳນົດການຈົດຕົວເລກນີ້ ໝາຍຄວາມວ່າພວກເຮົາຈະເລີ່ມແຕ່ວັນທີ 1 ເປັນຕົ້ນໄປເນາະ ຮອດວັນທີ 10 ພຸ້ນແຫຼະ ເຮັດເປັນປົກກະຕິ ໂຕນີ້ບໍ່ໄດ້ຂາດ. ໝາຍຄວາມວ່າແຕ່ລະເດືອນນີ້ພວກເຮົາຈະໄດ້ແບ່ງເນາະ ວັນທີເວລາ ໃຫ້ແຕ່ລະສູນບໍລິການ ແຕ່ລະເມືອງຫັ້ນຈົດເນາະ ໃຫ້ຖືກຕາມມື້ຕາມເວລາທີ່ພວກເຮົາໄດ້ກຳນົດໄວ້. ອັນນີ້ຖືວ່າພວກເຮົາຍຶດຖືບັນຫາໂຕນີ້ເປັນບັນຫາສຳຄັນ. ດັ່ງຊັ້ນ ຈາກການຈົດຕົວເລກແລ້ວ ການປ້ອນຂໍ້ມູນເຂົ້າໃນລະບົບ BS ຂອງພວກເຮົານີ້ ພວກເຮົາກໍໄດ້ມີການກວດກາເປັນປົກກະຕິເນາະ ເຊິ່ງເຮັດໃຫ້ໃນໄລຍະຜ່ານມານີ້ ພວກເຮົາກໍສາມາດຮັກສາໄດ້ ເວົ້າເລື່ອງຄວາມຜິດພາດເນາະ ຂອງອ້າຍນ້ອງກໍຖືວ່າຫຼຸດນ້ອຍຖອຍລົງເນາະ. ມາເຫັນໄດ້ວ່າໃນ 6 ເດືອນຜ່ານມານີ້ເນາະ ຖືວ່າພວກເຮົາກໍບໍ່ທັນໄດ້ມີບັນຫາຫຍັງຮ້າຍແຮງເນາະ ກ່ຽວກັບເລື່ອງການຈົດຜິດບໍ ປ້ອນຂໍ້ມູນຜິດພາດບໍ ທີ່ຖືວ່າພວກເຮົາຍັງບໍ່ທັນມີເນາະ. ມີກໍເລັກໆນ້ອຍໆເນາະ ບາງເດືອນກໍມີນຳໜ່ວຍ ຖືວ່າພວກເຮົາກໍສາມາດແກ້ໄດ້ເນາະ ມັນກໍບໍ່ແມ່ນບັນຫາຫຍັງທີ່ໜັກໜ່ວງ. ສ່ວນບັນຫາເວົ້າເລື່ອງການເກັບເງິນເນາະ ການເກັບເງິນນີ້ ພວກເຮົາກໍຍຶດຖືເອົາບັນຫາ ເຮັດແນວໃດເຮັດໃຫ້ມີຄວາມປອດໄພ ແລ້ວກໍບໍ່ໃຫ້ມີການຕົກເຮ່ຍເສຍຫາຍຊັບສົມບັດຊັບສິນຂອງລັດນີ້ ຖືວ່າແຕ່ລະເດືອນພວກເຮົາກໍໄດ້ມອບໃຫ້ຫົວໜ້າສູນແຕ່ລະສູນບໍລິການປະຈຳຢູ່ແຕ່ລະເມືອງນີ້ ເອີ້ນພະນັກງານເກັບເງິນນີ້ມາໂອ້ລົມເນາະ ໂອ້ລົມປຶກສາຫາລື ເພື່ອເຮັດແນວໃດເຮັດໃຫ້ການເກັບກູ້ໜີ້ສິນຄ່າກະແສໄຟຟ້ານີ້ໃຫ້ມັນໄດ້ເປັນປົກກະຕິ ເປັນຕົ້ນແມ່ນວ່າໃນແຕ່ລະເດືອນຫັ້ນ ແຕ່ລະສະຫາຍທີ່ເກັບເງິນຫັ້ນມີໜີ້ຄ້າງໜ້ອຍຫຼາຍປານໃດ ມາທຽບໃບບິນກັນເບິ່ງວ່າມັນເຮັດໄດ້ບໍ່ ມີໜີ້ຢູ່ໃສ ມີແທ້ບໍ່. ອັນນີ້ພວກເຮົາກໍໄດ້ເຮັດເປັນປົກກະຕິເນາະ ເຮັດໃຫ້ພະນັກງານເກັບເງິນນີ້ມີສະຕິເນາະ ຖືວ່າມາຖອກເງິນເປັນປົກກະຕິ. ຮັບປະກັນເລື່ອງການຕົກເຫ່ຍເສຍຫາຍ ຖືວ່າຜ່ານມານີ້ບໍ່ມີບັນຫາຫຍັງກ່ຽວກັບອັນນີ້ເນາະ ກ່ຽວກັບເລື່ອງການເກັບເງິນເນາະ. ອັນນີ້ຖືວ່າພວກເຮົາກໍເຮັດມາຮອດປັດຈຸບັນນີ້ ໜີ້ຂອງພວກເຮົາກໍຢູ່ໃນປະມານ 10 ກວ່າຕື້ເນາະ. ຖ້າທຽບເປັນເດືອນ ພວກເຮົາກໍຍັງຢູ່ປະມານ 0.9 ເດືອນຢູ່ເນາະ ຖືວ່າຍັງບໍ່ຮອດ 1 ເດືອນເນາະ. ຖືວ່າພວກເຮົາສູ້ຊົນເອົາໃນບໍ່ໃຫ້ເກີນ 1 ເດືອນເນາະ. ອັນນີ້ຖືວ່າສາຂາຫຼວງພະບາງພວກເຮົາຍັງຮັກສາໄດ້ 0.9 ເດືອນເນາະ. ອັນນີ້ກໍຖືວ່າເປັນບັນຫາໜຶ່ງທີ່ພວກເຮົາສູ້ຊົນເຮັດໄດ້ໃນໄລຍະຜ່ານມາເນາະ. ບັນຫາອີກອັນທີສີ່ນີ້ ພວກເຮົາໄດ້ເອົາໃຈໃສ່ໃນການຕິດຕາມ ແລະ ຂະຫຍາຍຕາໜ່າງໄຟຟ້າລົງສູ່ຊົນນະບົດ. ອັນນີ້ກໍຖືວ່າເປັນບັນຫາສຳຄັນ ເພາະຢູ່ແຂວງຫຼວງພະບາງພວກເຮົາມາຮອດປັດຈຸບັນນີ້ຍັງມີໄຟຟ້າຊົມໃຊ້ບັນດາບ້ານນີ້ກໍຢູ່ປະມານ 62 ເປີເຊັນເນາະ. ຈຳນວນຄອບຄົວນີ້ກໍຢູ່ປະມານ 82 ເປີເຊັນເນາະ. ຖືວ່າໃນທົ່ວແຂວງ ຖືວ່າຍັງ ຖ້າທຽບໃສ່ບັນດາແຂວງອື່ນໆ ພວກເຮົາມີໄຟຟ້າດົນກວ່າໝູ່ ແຕ່ວ່າພວກເຮົາຂະຫຍາຍຕາໜ່າງໄຟຟ້າລົງສູ່ບັນດາບ້ານນັ້ນຍັງບໍ່ທັນໄດ້ຮອດ 90 ເປີເຊັນເນາະ. ອັນນີ້ກໍຖືວ່າຍັງເປັນອັນບັນຫາໜັກທີ່ສາຂາຫຼວງພະບາງພວກເຮົາຈະຕ້ອງໄດ້ສືບຕໍ່ໃນການຂະຫຍາຍຕາໜ່າງໄຟຟ້າລົງສູ່ບັນດາບ້ານຕ່າງໆ ຖືວ່າຍັງຫຼາຍສົມຄວນເນາະ. ດຽວນີ້ຫາກໍໄດ້ 82 ເປີເຊັນຂອງຈຳນວນຄອບຄົວໃນທົ່ວແຂວງເນາະ. ໂຕນີ້ກໍມີຫຼາຍເງື່ອນໄຂທີ່ເຮັດໃຫ້ພວກເຮົາຫັ້ນບໍ່ສາມາດໄດ້ຕາມລະດັບຄາດໝາຍ ເປັນຕົ້ນແມ່ນວ່າ ໃນກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງນີ້ ເພິ່ນກຳນົດໃຫ້ພວກເຮົາວ່າຮອດປີ 2020 ນີ້ຕ້ອງໄດ້ຮອດ 92 ເປີເຊັນເນາະ. ມາຮອດປັດຈຸບັນພວກເຮົາຫາກໍໄດ້ແຕ່ 80 ປາຍເປີເຊັນເນາະ. ອັນນີ້ກໍຖືວ່າພວກເຮົາກໍຍັງບໍ່ສາມາດທີ່ຈະເຮັດໄດ້ເນາະ. ຈັ່ງຊັ້ນພວກເຮົາຈະໄດ້ສູ້ຊົນ ແຕ່ວ່າແຕ່ລະບ່ອນຫັ້ນພວກເຮົາກໍມີແຜນການຂະຫຍາຍໝົດແລ້ວເນາະ ມີໂຄງການຕິດ ມີໂຄງການໝົດແລ້ວເນາະ ແຕ່ວ່າຍັງບໍ່ທັນໄດ້ສຳເລັດຊື່ໆເນາະ. ແຕ່ວ່າແນວໃດກໍຕາມ ພວກເຮົາກໍຊິພະຍາຍາມສູ້ຊົນເຮັດໃຫ້ມັນໄດ້ຕາມລະດັບຄາດໝາຍທີ່ທາງກອງປະຊຸມໃຫຍ່ເພິ່ນໄດ້ກຳນົດໃຫ້ເນາະ. ຖືວ່າມາຮອດປັດຈຸບັນນີ້ມີຫຼາຍບໍລິສັດກໍເລີ່ມຈັດຕັ້ງປະຕິບັດແລ້ວເນາະ ການຂະຫຍາຍຕາໜ່າງລົງສູ່ບັນດາບ້ານຕ່າງໆນີ້ເນາະ. ອັນນີ້ແມ່ນຢາກສະເໜີໃຫ້ບັນດາຜູ້ຊົມຮັບຮູ້ແນວນັ້ນເນາະ. ໂດຍສະເພາະແລ້ວເນາະ ຢູ່ສາຂາຫຼວງພະບາງນີ້ ພວກເຮົາກໍໄດ້ເລັ່ງໃສ່ການຂະຫຍາຍຕາໜ່າງໄຟຟ້ານີ້ໂດຍຫຼາຍທຶນເນາະ ເປັນຕົ້ນແມ່ນທຶນຂອງໄຟຟ້າລາວເອງເນາະ ທີ່ໄດ້ຂຶ້ນແຜນງົບປະມານປະຈຳປີຫັ້ນ ປີໃດເພິ່ນ ທາງໄຟຟ້າລາວມີງົບປະມານໃຫ້ ພວກເຮົາກໍໄດ້ໄປຈັດຕັ້ງປະຕິບັດ. ແລະ ອີກທຶນໜຶ່ງກໍແມ່ນວ່າພວກເຮົາກໍໄດ້ສົມທົບກັບພະແນກພະລັງງານບໍ່ແຮ່ຂອງແຂວງນີ້ ຕິດຕາມບັນດາບໍລິສັດທີ່ເຂົາເຈົ້າລົງທຶນກ່ອນ ໂດຍໃຊ້ງົບປະມານຂອງລັດຖະບານນີ້ ຖືວ່າມີຫຼາຍໂຄງການທີ່ມາຈັດຕັ້ງປະຕິບັດຢູ່ແຂວງຫຼວງພະບາງພວກເຮົານີ້ ຖືວ່າມາຮອດປັດຈຸບັນນີ້ຫຼາຍບໍລິສັດ ເຂົາເຈົ້າກໍ ບາງບໍລິສັດກໍສຳເລັດ ບາງບໍລິສັດກໍກຳລັງພວມດຳເນີນກໍ່ສ້າງຢູ່ ແຕ່ບາງບໍລິສັດກໍຖືວ່າຍັງບໍ່ທັນໄດ້ຈັດຕັ້ງປະຕິບັດເນາະ ເຮັດໃຫ້ການຂະຫຍາຍຕາໜ່າງໄຟຟ້ານີ້ຖືວ່າບໍ່ໄດ້ຕາມລະດັບຄາດໝາຍ. ອັນນີ້ກໍແມ່ນອັນໜຶ່ງທີ່ສາຂາຫຼວງພະບາງພວກເຮົາຈະໄດ້ສືບຕໍ່ເນາະ. ບັນຫາອັນທີຫ້ານີ້ ຖືວ່າພວກເຮົາກໍຍຶດຖືເປັນບັນຫາສຳຄັນຄືກັນເນາະ ໃນການປະຕິບັດວຽກງານຢູ່ສາຂາຫຼວງພະບາງພວກເຮົາ ເປັນບັນຫາເວົ້າເລື່ອງເຕັກນິກຄວາມປອດໄພເນາະ ວຽກງານປະຊາສຳພັນ ໂຕນີ້ຫັ້ນຖືວ່າພວກເຮົາກໍຍຶດເປັນບັນຫາສຳຄັນ ເປັນຕົ້ນແມ່ນເວົ້າເລື່ອງຄວາມປອດໄພເນາະ. ພວກເຮົາໄດ້ເອົາໃຈໃສ່ໃນການໂຄສະນາປະຊາສຳພັນໃຫ້ສັງຄົມຮັບຮູ້ກ່ຽວກັບເລື່ອງການຊົມໃຊ້ໄຟຢ່າງປະຢັດ, ການຊົມໃຊ້ໄຟຢ່າງປອດໄພ ແລ້ວກໍມີປະສິດທິພາບ. ອັນນີ້ຖືວ່າພວກເຮົາໄດ້ມີຂະແໜງການໜຶ່ງ ເວົ້າເລື່ອງວຽກງານປະຊາສຳພັນນີ້ ໄດ້ລົງໂຄສະນາປະຊາສຳພັນໃຫ້ບັນດາບ້ານຕ່າງໆ ທີ່ເປີດໄຟເຂົ້າໃໝ່ ແລະ ດຽວນີ້ຫັ້ນກຳລັງລົງໃຫ້ສຳນັກງານອົງການຂອງລັດເນາະ ໃຫ້ພະນັກງານອົງການຂອງລັດປະຈຳຢູ່ແຕ່ລະເມືອງຫັ້ນໄດ້ຮັບຮູ້ ໂດຍລົງໄປສົມທົບກັບອຳນາດການປົກຄອງເມືອງ ເປີດປະຊາສຳພັນເນາະ ເວົ້າເລື່ອງການຊົມໃຊ້ໄຟປະຢັດ, ການຊົມໃຊ້ໄຟດ້ວຍຄວາມປອດໄພ ແລະ ກໍມີປະສິດທິຜົນ ໃຫ້ສຳນັກງານອົງການຂອງເມືອງຢູ່ແຕ່ລະເມືອງຫັ້ນ. ມາຮອດປັດຈຸບັນພວກເຮົາກໍໄດ້ຢູ່ສາມເມືອງແລ້ວເນາະ. ຖືວ່າຈະສືບຕໍ່ຈາກການປະຊາສຳພັນໃຫ້ກັບບັນດາສຳນັກງານອົງການຂອງລັດແລ້ວ ພວກເຮົາກໍຍັງຊິລົງບັນດາໂຮງຮຽນເນາະ ໃຫ້ພະນັກງານ ໃຫ້ນັກຮຽນນີ້ຊິໄດ້ເຂົ້າໃຈກ່ຽວກັບເລື່ອງການຊົມໃຊ້ໄຟນີ້ເນາະ. ອັນນີ້ແມ່ນວ່າພວກເຮົາຈະໄດ້ເຮັດໃນອະນາຄົດຕໍ່ໜ້າ. ແລະ ນີ້ກໍແມ່ນຜົນສຳເລັດວຽກງານປະຈຳປີ 2016 ແລະ ແຜນການໃນຕໍ່ໜ້າຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ແກ່ທ່ານຜູ້ຊົມ. ເອົາເປັນວ່າຕອນນີ້ໃຫ້ທ່ານຜູ້ຊົມໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ. ຊຸດບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ ລ້ານປາຍ. ມັນບໍ່ຖືກຕ້ອງບໍ່ເອື້ອຍ? ເຂົາໃຊ້ຫຍັງເດວະ? ຄ່າໄຟຄືມາແພງແທ້. ແຕ່ງກິນ. ລູກຫຼານຫຼິ້ນເກມ. ຊັກເຄື່ອງ. ລີດເຄື່ອງ. ເບິ່ງໂທລະທັດ. ຕາກແອປະມານ 20 ອົງສາ. ເອົາໜາວໄປໃສ່ເອື້ອຍ. ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ. ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ, ປິດ, ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາໄລຍະນີ້ກັບການນຳສະເໜີສາລະໜ້າຮູ້, ເຊິ່ງສາລະໜ້າຮູ້ໃນອາທິດນີ້ຂໍນຳສະເໜີ ສີ່ວິທີໃນການປະຢັດພະລັງງານໄຟຟ້າໃນຍາມໜາວ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ສີ່ວິທີໃນການປະຢັດໄຟຟ້າໃນຍາມໜາວ. ໂດຍທົ່ວໄປແລ້ວ, ເຄື່ອງໃຊ້ໄຟຟ້າພາຍໃນເຮືອນ ແມ່ນອຸປະກອນທີ່ໃຊ້ພະລັງງານໄຟຟ້າສູງເກືອບທຸກຊະນິດ. ດັ່ງນັ້ນ, ຜູ້ຊົມໃຊ້ຄວນຄຳນຶງເຖິງການປະຢັດ ແລະ ຄວາມປອດໄພ, ເຊິ່ງຜູ້ຊົມໃຊ້ເອງຈຳເປັນຈະຕ້ອງໄດ້ຮຽນຮູ້ວິທີການຊົມໃຊ້ຢ່າງຖືກວິທີ ເພື່ອເປັນການປະຢັດພະລັງງານ ແລະ ເປັນການຮັກສາອຸປະກອນເຄື່ອງໃຊ້ໄຟຟ້າ ໃຫ້ມີອາຍຸການໃຊ້ງານໄດ້ຍາວນານ ແລະ ເກີດປະໂຫຍດສູງສຸດ ເພື່ອເປັນການຫຼຸດຜ່ອນພະລັງງານ ພ້ອມທັງເປັນການປະຢັດເງິນໃນກະເປົາຂອງທ່ານ. ກັບສີ່ວິທີການປະຢັດໄຟຟ້າໃນຍາມໜາວມີດັ່ງນີ້. ໜຶ່ງ, ຫຼຸດຜ່ອນການໃຊ້ແອ ຫຼື ປັບອຸນຫະພູມໃຫ້ເໝາະສົມ, ບໍ່ໃຫ້ຫຼຸດ 25 ອົງສາ. ເປີດປ່ອງຢ້ຽມໃຫ້ອາກາດຖ່າຍເທ, ໃຊ້ພັດລົມແທນແອ, ປິດ ແລະ ຖອດປັກສຽບທຸກຄັ້ງຍາມບໍ່ມີຄົນຢູ່. ສອງ, ໝັ່ນລ້າງ ແລະ ທຳຄວາມສະອາດຟິນເຕີແອ ແລະ ເຄື່ອງດູດອາກາດເປັນປະຈຳ, ເພາະຖ້າປ່ອຍໃຫ້ຂີ້ຝຸ່ນຕິດສະສົມຫຼາຍ ອາດເຮັດໃຫ້ແອ ແລະ ເຄື່ອງດູດອາກາດກິນໄຟຫຼາຍຂຶ້ນ. ສາມ, ຫຼີກລ່ຽງການໃຊ້ຈັກຊັກຜ້າ ຫຼື ໃຊ້ໃຫ້ໜ້ອຍລົງ, ຖ້າຈຳເປັນຕ້ອງຊັກກໍຄວນຊັກພ້ອມກັນບາດດຽວ, ບໍ່ຄວນຊັກເທື່ອລະໜ້ອຍ ຫຼື ຊັກດ້ວຍມືໄດ້ເປັນການດີ. ສີ່, ຖ້າອາກາດບໍ່ເຢັນຫຼາຍ ກໍບໍ່ຄວນອາບນ້ຳອຸ່ນ ເພື່ອເປັນການປະຢັດພະລັງງານໄຟຟ້າໄປໃນຕົວ. ແລະ ນີ້ກໍແມ່ນຂໍ້ມູນຂ່າວສານທັງໝົດ ພ້ອມດ້ວຍສາລະໜ້າຮູ້ ທີ່ທາງລາຍການຂອງພວກເຮົານຳມາສະເໜີແກ່ທ່ານຜູ້ຊົມໃນອາທິດນີ້. ທ່ານຜູ້ຊົມສາມາດຕິດຕາມຂໍ້ມູນເພີ່ມເຕີມໄດ້ທີ່ www.edl.com.la. ມາຮອດນີ້ ລາຍການຂອງພວກເຮົາກໍໃກ້ຈະໝົດເວລາລົງແລ້ວ. ທ່ານຜູ້ຊົມສາມາດຮັບຊົມລາຍການໄຟຟ້າລາວເພື່ອການພັດທະນາໄດ້ໃນທຸກໆວັນພຸດ ແລະ ວັນສຸກ ເວລາ 19 ໂມງ 50 ເຖິງ 20 ໂມງ 20 ທາງໂທລະພາບແຫ່ງຊາດລາວຊ່ອງ 3. ສຳລັບມື້ນີ້ ຂ້າພະເຈົ້າ ເຈນຈິລາ ທຸນຊະນະ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.